ໃນວັນທີ 5 ເມສາ 2025 ນີ້ ຢູ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ບັນດາກະຊວງ, ອົງການ, ຄອບຄົວການນຳ, ສະຖານເອກອັກຄະລັດຖະທູດຕ່າງປະເທດປະຈຳລາວ, ອົງການຈັດຕັ້ງສາກົນ ແລະ ພາກສ່ວນຕ່າງໆ ສືບຕໍ່ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ ເປັນມື້ທີສາມຕາມວາລະ, ໂດຍມີທ່ານ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ໂດຍເລີ່ມຈາກຄະນະພັກ, ອົງການປົກຄອງແຂວງຫຼວງພະບາງ, ຄອບຄົວທ່ານ ຄຳເຈນ ວົງໂພສີ, ຄອບຄົວ ທຳມະເທວາ, ຄອບຄົວ ລໍວັນໄຊ, ຄອບຄົວ ແກ້ວບຸນລ້ອມ ແລະ ຄອບຄົວ ແກ້ວລາ, ກຸ່ມບໍລິສັດພົງສະຫວັນຈຳກັດ, ທະນາຄານພົງສະຫວັນຈຳກັດ, ສະມາຄົມນັກທຸລະກິດຫວຽດນາມຢູ່ລາວ, ບໍລິສັດທາໂກ້ຫວຽດນາມ, ຄອບຄົວລູກຫຼານ ສິດທິ ມໍລະດາ, ຄອບຄົວບຸນເລີດ, ຄອບຄົວ ໝູນແກ້ວ ອໍລະບູນ, ຄອບຄົວ ພິມມະສອນ, ບໍລິສັດເຂື່ອນໄຟຟ້ານ້ຳເທີນ 2, ບໍລິສັດຈຳປາຄຳຈຳກັດ, ບໍລິສັດລາວລູເທັກຄອມຈຳກັດ, ສະມາຄົມມິດຕະພາບກຳປູເຈຍລາວ, ຄະນະພັກອົງການປົກຄອງເມືອງໄຊເສດຖາ ແລະ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຄະນະພັກອົງການປົກຄອງເມືອງໄຊທານີ ແລະ ເມືອງສີໂຄດຕະບອງ, ສະຖານເອກອັກຄະລັດຖະທູດບຣູໄນປະຈຳລາວ, ສະຖານເອກອັກຄະລັດຖະທູດສະວິດປະຈຳລາວ, ຄະນະພັກອົງການປົກຄອງແຂວງອັດຕະປື, ຄະນະພັກອົງການປົກຄອງແຂວງຈຳປາສັກ, ສະພາການຄ້າ ແລະ ອຸດສາຫະກຳແຂວງຈຳປາສັກ, ຄອບຄົວທ່ານ ອະລຸນໄຊ ສຸນນະລາດ, ສະມາຄົມນັກທຸລະກິດຍິງແຂວງຈຳປາສັກ, ກຸ່ມບໍລິສັດຫົງຄຳ, ກຸ່ມບໍລິສັດດວງດີ, ອົງການໄຈກ້າ, ຄະນະພັກອົງການປົກຄອງແຂວງຜົ້ງສາລີ, ຄະນະພັກອົງການປົກຄອງແຂວງບໍ່ແກ້ວ, ຄະນະພັກອົງການປົກຄອງ ແລະ ສະພາປະຊາຊົນແຂວງຫຼວງນ້ຳທາ, ທະນາຄານພັດທະນາອາຊີ ຫຼື ADB, ບໍລິສັດອ້ອມອາຊີອະສັງຫາລິມະຊັບຈຳກັດ, ໂຄງການເສດຖະກິດພິເສດບຶງທາດຫຼວງ, ບໍລິສັດວີນາມິວລາວຈາໂກ້, ບໍລິສັດ KN ການລົງທຶນ ແລະ ບໍ່ແຮ່ກຣຸບ ຈຳກັດຜູ້ດຽວ, ບໍລິສັດລັດວິສາຫະກິດລົດເມນະຄອນຫຼວງວຽງຈັນ, ບໍລິສັດຕັງຈະເລີນຈຳກັດ, ບໍລິສັດໄຊຊະນະພັດທະນາການກໍ່ສ້າງ, ບໍລິສັດລາວເວີນວິສະວະກຳ ແລະ ກໍ່ສ້າງຈຳກັດ, ບໍລິສັດກົດໝາຍຈິງສ້າງສາລາວຈຳກັດ, ບໍລິສັດໂກລໂບເທຣດເຊັນເຕີລົງທຶນພັດທະນາຈຳກັດ, ສະມາຄົມມິດຕະພາບລາວ ແລະ ສາທາລະນະລັດປະຊາທິປະໄຕປະຊາຊົນເກົາຫຼີ, ພະນັກງານບຳລຸງທິດສະດີຊຸດທີ 2 ທີ່ໂຮງຮຽນພັກ ສູນກາງພັກຄອມມູນິດຈີນ, ບໍລິສັດຊັນເປເປີໂຮນດິງລາວຈຳກັດ ແລະ ຕໍ່ດ້ວຍກຸ່ມບໍລິສັດຮົງກົງທຽນຊື່ຈຳກັດ, ສະມາຄົມຈີນນະຄອນຫຼວງ, ສະພາການຄ້າຊາວຈີນຕ່າງດ້າວ, ບໍລິສັດໂຄລາວກຣຸບ, ທະນາຄານອິນໂດຈີນ, ທະນາຄານກະສິກອນໄທຈຳກັດ, ບໍລິສັດວັງຕັດມາຍນິງກຣຸບ, ບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວ, ບໍລິສັດ PPL ໂຮນດິງຈຳກັດ, ບໍລິສັດວຽງຈັນໂລຈິສຕິກພາກຈຳກັດ, ບໍລິສັດພອນສະຫວັນພັດທະນາຈຳກັດຜູ້ດຽວ, ກຸ່ມບໍລິສັດພອນສັກຈຳກັດ, ບໍລິສັດຈາງເກີລາວພັດທະນາບໍ່ແຮ່ຈຳກັດ, ບໍລິສັດສຽນເສີງລົງທຶນອະສັງຫາລິມະຊັບຈຳກັດ, ກຸ່ມບໍລິສັດ IHC, ຄະນະພັກອົງການປົກຄອງແຂວງວຽງຈັນ, ຄະນະພັກອົງການປົກຄອງແຂວງຊຽງຂວາງ, ຄອບຄົວຍ້ອຍສາຍຄຳ, ຄອບຄົວພົມມະສະຖິດ, ກຸ່ມບໍລິສັດ CK ບໍລິສັດຮ່ວມທຶນພັດທະນາບໍ່ແຮ່ໄຊສົມບູນ, ບໍລິສັດຝຸ່ນໂປຕັສອາຊີ, ກອງບັນຊາການທະຫານຊາຍແດນ, ກອງບັນຊາການທະຫານອາກາດ ແລະ ກອງບັນຊາການທະຫານແຂວງວຽງຈັນ, ບໍລິສັດໄຮນິເກັນ, ບໍລິສັດລືໄຊການຄ້າຂາອອກຂາເຂົ້າຈຳກັດ, ບໍລິສັດຕັດຫຍິບ, ບໍລິສັດ VL, ສະມາຄົມມິດຕະພາບລາວໄທ, ບໍລິສັດທາງລົດໄຟລາວຈີນຈຳກັດ, ຄອບຄົວທ່ານ ວັນສີ ກົວມົ້ວ, ຄອບຄົວ ວົງດາລາ, ຄອບຄົວ ຂັດທິຍະ, ຄອບຄົວລຸງ ໄຟດ່າງ ລໍບລຽວຢາວ, ໂກເບັນ ດອກຄຳ ພະລັງງານສີຂຽວກະສິກຳກຣຸບຈຳກັດ, ຄອບຄົວ ບຸດດາຄຳ, ທະນາຄານຄາເທຢູໄນເຕັດ, ບໍລິສັດຫຸ້ນສ່ວນພາກໃຕ້ລາວຈຳກັດ, ບໍລິສັດສວນເຢ, ວິທະຍາໄລທິບສາລີ, ວິທະຍາໄລເຄວ, ບໍລິສັດພະລັງງານບໍລິສຸດຈຳກັດ, ຄອບຄົວ ອ່ອນຈັນ ທຳມະວົງ, ຄອບຄົວແມ່ເຖົ້າສູນ ກົມມະດຳ ແລະ ນາງ ພົງສະໜິດ ຕຸລາລົມ. ລວມທັງໝົດມີ 100 ກວ່າຄະນະເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລ. ຫຼັງຈາກນັ້ນກໍມີພິທີທາງສາສະໜາຕາມຮີດຄອງປະເພນີ.